ະທານປະເທດແຫ່ງ ສປປ ລາວ ພົບປະກັບນາຍົກລັດຖະມົນຕີຍີ່ປຸ່ນ. ອີງຕາມຂ່າວສານຈາກປະເທດລາວລາຍງານໃຫ້ຮູ້ວ່າ ໃນວັນທີ 29 ພຶດສະພາ 2025 ນີ້ ຢູ່ນະຄອນຫຼວງໂຕກຽວ ປະເທດຍີ່ປຸ່ນ ໄດ້ມີການພົບປະສອງຝ່າຍ ລະຫວ່າງທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງ ສປປ ລາວ ແລະ ທ່ານ ອິຊິບະ ຊິເງລຸ ນາຍົກລັດຖະມົນຕີແຫ່ງປະເທດຍີ່ປຸ່ນ. ໃນໂອກາດດັ່ງກ່າວ, ທ່ານປະທານປະເທດ ທອງລຸນ ສີສຸລິດ ກໍໄດ້ສະແດງຄວາມຂອບໃຈມາຍັງທ່ານນາຍົກລັດຖະມົນຕີ ອິຊິບະ ຊິເງລຸ ທີ່ໄດ້ໃຫ້ກຽດຕ້ອນຮັບຄະນະຜູ້ແທນລາວຢ່າງອົບອຸ່ນ ໃນໂອກາດເດີນທາງເຂົ້າຮ່ວມກອງປະຊຸມສາກົນວ່າດ້ວຍອະນາຄົດຂອງອາຊີ ຄັ້ງທີ 30 ທີ່ຈັດໂດຍສຳນັກໜັງສືພິມນິເກອິ ປະເທດຍີ່ປຸ່ນ. ສອງຝ່າຍໄດ້ຕີລາຄາສູງຕໍ່ສາຍພົວພັນມິດຕະພາບ ແລະ ການຮ່ວມມືທີ່ມີມາຕັ້ງແຕ່ດົນນານຂອງສອງປະເທດ ລາວ ແລະ ຍີ່ປຸ່ນ, ເຊິ່ງໃນປີ 2025 ນີ້ ແມ່ນປີແຫ່ງການສະເຫຼີມສະຫຼອງສາຍພົວພັນທາງການທູດລາວ-ຍີ່ປຸ່ນ ຄົບຮອບ 70 ປີ ແລະ ຄົບຮອບ 60 ປີ ທີ່ລັດຖະບານຍີ່ປຸ່ນໄດ້ສົ່ງອາສາສະໝັກຂອງຕົນມາປະຕິບັດໜ້າທີ່ ແລະ ຮ່ວມມືຊ່ວຍເຫຼືອ ສປປ ລາວ ນັບຕັ້ງແຕ່ປີ 1965 ເປັນຕົ້ນມາ. ມາຮອດປັດຈຸບັນ ໄດ້ມີອາສາສະໝັກຍີ່ປຸ່ນຫຼາຍກວ່າ 1,100 ເທື່ອຄົນ ແລະ ຊ່ຽວຊານ 4,500 ເທື່ອຄົນ ມາປະຕິບັດໜ້າທີ່ຢູ່ ສປປ ລາວ. ສອງຝ່າຍໄດ້ສະແດງຄວາມປີຕິຍິນດີທີ່ສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ ຈະສະເດັດຢ້ຽມຢາມ ສປປ ລາວ ໃນເດືອນພະຈິກ 2025 ທີ່ຈະມາເຖິງນີ້, ເຊິ່ງຈະເປັນຂີດໝາຍທີ່ສຳຄັນສຳລັບການພົວພັນ ແລະ ການຮ່ວມມືຂອງສອງປະເທດໃນຕໍ່ໜ້າ. ພ້ອມກັນນັ້ນ, ສອງຝ່າຍຍັງໄດ້ຕີລາຄາສູງຕໍ່ຜົນສຳເລັດການຢ້ຽມຢາມເຮັດວຽກແບບທາງການຢູ່ປະເທດຍີ່ປຸ່ນຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ ແລະ ໄດ້ມີການຍົກລະດັບສາຍພົວພັນທາງການທູດລະຫວ່າງສອງປະເທດ ລາວ ແລະ ຍີ່ປຸ່ນ ມາເປັນຄູ່ຮ່ວມຍຸດທະສາດຮອບດ້ານ ໃນທ້າຍເດືອນມັງກອນ 2025 ທີ່ຜ່ານມາ. ລວມທັງເຫັນດີເປັນເອກະພາບໃນການສືບຕໍ່ປະສານສົມທົບ ແລະ ເຮັດວຽກຮ່ວມກັນຢ່າງໃກ້ຊິດ ເພື່ອຜັນຂະຫຍາຍຜົນການຢ້ຽມຢາມດັ່ງກ່າວໃຫ້ເປັນຮູບປະທຳເທື່ອລະກ້າວ, ໂດຍສະເພາະແມ່ນການສືບຕໍ່ສົ່ງເສີມການຮ່ວມມືທາງດ້ານເສດຖະກິດ ກໍຄືການສົ່ງເສີມພາກທຸລະກິດຂອງຍີ່ປຸ່ນມາລົງທຶນຢູ່ ສປປ ລາວ ຫຼາຍຂຶ້ນໃນຊຸມປີຕໍ່ໜ້າ ໃນຂະແໜງການທີ່ສອງຝ່າຍມີທ່າແຮງ. ທ່ານປະທານປະເທດ ທອງລຸນ ສີສຸລິດ ໄດ້ສະແດງຄວາມຂອບໃຈມາຍັງລັດຖະບານຍີ່ປຸ່ນ ແລະ ປະຊາຊົນຍີ່ປຸ່ນ ທີ່ໄດ້ໃຫ້ການສະໜັບສະໜູນ ແລະ ຮ່ວມມືຊ່ວຍເຫຼືອ ສປປ ລາວ ຕະຫຼອດໄລຍະທີ່ຜ່ານມາ, ອັນໄດ້ເຮັດໃຫ້ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຂອງ ສປປ ລາວ ມີຜົນສຳເລັດເປັນແຕ່ລະໄລຍະ, ເປັນຕົ້ນແມ່ນການຊ່ວຍພັດທະນາຊັບພະຍາກອນມະນຸດໃນຂະແໜງການຕ່າງໆ, ໂດຍສະເພາະໃນຂະແໜງການຍຸຕິທຳ ແລະ ການຊ່ວຍເຫຼືອທາງດ້ານກົດໝາຍ, ການສະໜອງປະກອບອຸປະກອນຕ່າງໆ ເພື່ອຊ່ວຍເຫຼືອທາງດ້ານມະນຸດສະທຳ ແລະ ບັນເທົາທຸກໄພພິບັດຈາກທຳມະຊາດ, ການສ້າງຄວາມສະຖຽນລະພາບທາງດ້ານການເງິນ, ການປັບປຸງພື້ນຖານໂຄງລ່າງ, ການປັບປຸງສະພາບແວດລ້ອມການລົງທຶນ, ການຮັບມືກັບການປ່ຽນແປງຂອງດິນຟ້າອາກາດ ແລະ ການຫຼຸດຜ່ອນອາຍກາກບອນ, ການປັບປຸງເສັ້ນທາງຕາມແລວເສດຖະກິດຕາເວັນອອກຕາເວັນຕົກ, ພິເສດແມ່ນການສະໜັບສະໜູນວຽກງານເກັບກູ້ລະເບີດບໍ່ທັນແຕກທີ່ຕົກຄ້າງ ຫຼື UXO ຢູ່ ສປປ ລາວ. ການສະໜັບສະໜູນ ແລະ ການຮ່ວມມືຊ່ວຍເຫຼືອທຸກດ້ານ ສຳລັບການເປັນປະທານອາຊຽນຂອງ ສປປ ລາວ ໃນປີ 2024 ທີ່ຜ່ານມາ. ພ້ອມນີ້, ທ່ານປະທານປະເທດ ທອງລຸນ ສີສຸລິດ ຍັງໄດ້ແຈ້ງໃຫ້ທ່ານນາຍົກລັດຖະມົນຕີ ອິຊິບະ ຊິເງລຸ ຊາບວ່າ ສປປ ລາວ ຈະເພີ່ມໄລຍະເວລາພັກເຊົາ ໄລຍະການຍົກເວັ້ນວີຊາໃຫ້ແກ່ພົນລະເມືອງຍີ່ປຸ່ນທີ່ຖືໜັງສືຜ່ານແດນທົ່ວໄປ ຈາກ 15 ວັນ ມາເປັນ 30 ວັນ ນັບແຕ່ວັນທີ 1 ມິຖຸນາ 2025 ເປັນຕົ້ນໄປ. ເຊິ່ງສອງຝ່າຍໄດ້ສະແດງຄວາມຫວັງວ່າ ນະໂຍບາຍດັ່ງກ່າວຈະເປັນການເພີ່ມທະວີການຊຸກຍູ້ການໄປມາຫາສູ່ຂອງປະຊາຊົນທັງສອງຊາດ ລາວ ແລະ ຍີ່ປຸ່ນ, ຍີ່ປຸ່ນ-ລາວ, ໂດຍສະເພາະແມ່ນການດຶງດູດນັກທ່ອງທ່ຽວຍີ່ປຸ່ນມາທ່ອງທ່ຽວຢູ່ ສປປ ລາວ ຫຼາຍຂຶ້ນໃນຊຸມປີຕໍ່ໜ້າ. ທ່ານນາຍົກລັດຖະມົນຕີ ອິຊິບະ ຊິເງລຸ ໄດ້ຢືນຢັນຄວາມໝາຍໝັ້ນຂອງລັດຖະບານຍີ່ປຸ່ນ ໃນການສືບຕໍ່ສະໜັບສະໜູນ ແລະ ຮ່ວມມືຊ່ວຍເຫຼືອທາງດ້ານຕ່າງໆໃຫ້ແກ່ ສປປ ລາວ ໃນຊຸມປີຕໍ່ໜ້າ, ເປັນຕົ້ນແມ່ນການຊ່ວຍສ້າງຄວາມເຂັ້ມແຂງທາງດ້ານເສດຖະກິດ, ການປັບປຸງສະພາບແວດລ້ອມການລົງທຶນ, ການສ້າງຄວາມເຂັ້ມແຂງໃນຂະແໜງຍຸຕິທຳ, ການສະໜອງອຸປະກອນເພື່ອກຽມພ້ອມຮັບມືກັບໄພພິບັດທາງທຳມະຊາດທີ່ອາດຈະເກີດຂຶ້ນໃນຕໍ່ໜ້າ, ການສ້າງປະຊາຄົມໃນການຫຼຸດຜ່ອນອາຍກາກບອນ URC ຫຼື AZEC ແລະ ຂົງເຂດອື່ນໆ. ນອກຈາກນັ້ນ, ສອງຝ່າຍຍັງໄດ້ແລກປ່ຽນຄຳຄິດຄຳເຫັນກ່ຽວກັບບັນຫາພາກພື້ນ ແລະ ສາກົນຈຳນວນໜຶ່ງທີ່ສອງຝ່າຍມີຄວາມສົນໃຈຮ່ວມກັນ. ຂໍຂອບໃຈຂ່າວໂດຍ ແພງ ຂັນຕິພາບ ສຳນັກງານນາຍົກລັດຖະມົນຕີຍີ່ປຸ່ນ. ເຈົ້າທ່ານຜູ້ຊົມ, ຄັນເວົ້າເລື່ອງປະເທດຍີ່ປຸ່ນນີ້ ກໍຖືວ່າເປັນປະເທດໜຶ່ງທີ່ມີຄວາມທັນສະໄໝ, ມີຄວາມຈະເລີນຮຸ່ງເຮືອງ, ປະຊາຊົນກໍມີຄວາມຈະເລີນຮຸ່ງເຮືອງ ທັງສະຕິປັນຍາ ແລະ ກໍເປັນຄົນທີ່ມີຄວາມທັນສະໄໝ, ໃຫ້ກຽດຄົນ, ບໍ່ດ້ອຍຄ່າຊາດອື່ນ, ເປັນຄົນທີ່ມັກເຄົາລົບຄວາມເປັນລະບຽບຮຽບຮ້ອຍ. ເຮົາກໍສັງເກດເຫັນໄດ້ໃນຊ່ວງທີ່ເກີດແຜ່ນດິນໄຫວ ສຶນາມິຢູ່ທີ່ປະເທດຍີ່ປຸ່ນ ກໍເຮັດໃຫ້ປະຊາຊົນບາງຄອບຄົວກໍໄດ້ສູນເສຍຄົນທີ່ຮັກໄປ ແລະ ນອກຈາກນັ້ນ ເວລາທີ່ເຂົາໄດ້ຮັບການຊ່ວຍເຫຼືອ ເຂົາກໍຈະລຽນຄິວກັນເປັນແຖວ ໂດຍທີ່ບໍ່ແຂ່ງຂັນ ບໍ່ຍາດກັນ ຄືກັນກັບປະເທດອື່ນໆ. ຍົກຕົວຢ່າງກໍຄືໃຫ້ເຫັນລະເນາະ ເຈົ້າທ່ານຜູ້ຊົມ ວ່າເປັນແນວໃດ. ແລະ ອີກຢ່າງໜຶ່ງກໍຄືປະເທດຍີ່ປຸ່ນແມ່ນເປັນປະເທດໜຶ່ງທີ່ເຂົ້າມາຊ່ວຍເຫຼືອ ສປປ ລາວ ເປັນຈຳນວນມະຫາສານ, ຕ້ອງເວົ້າຄຳວ່າມະຫາສານ. ແລະ ກໍເພິ່ນຊ່ວຍເຫຼືອຖືກຈຸດຖືກບ່ອນ. ຍົກຕົວຢ່າງນີ້ລະ ສົ່ງຊ່ຽວຊານມາກ່ຽວກັບເລື່ອງເກັບກູ້ລະເບີດທີ່ວ່າຍັງບໍ່ທັນແຕກຢູ່ໃນ ສປປ ລາວນີ້ ມັນມີຈຳນວນມະຫາສານອີ່ຫຼີ. ຂະໜາດປະເທດຜູ້ເພິ່ນຂົນມາຖິ້ມລະເບີດໃສ່ ເພິ່ນກໍຍັງໃຫ້ການສະໜັບສະໜູນຊ່ວຍເຫຼືອເປັນຈຳນວນບໍ່ຫຼາຍປານໃດ. ອັນນີ້ແມ່ນເພິ່ນບໍ່ໄດ້ທຳຮ້າຍຖິ້ມລະເບີດໜັກປານນັ້ນເນາະເຈົ້າ. ອີກຢ່າງໜຶ່ງກໍຄືຊ່ວຍເຫຼືອກ່ຽວກັບນີ້ ການກໍ່ສ້າງໂຮງຮ່ຳໂຮງຮຽນໃນເຂດຫ່າງໄກສອກຫຼີກຊົນນະບົດ ແລະ ກໍຊ່ຽວຊານເຂົ້າມາຊ່ວຍແນະນຳອັນນັ້ນອັນນີ້ເປັນຈຳນວນຫຼາຍເຈົ້າທ່ານຜູ້ຊົມ, ກໍຊ່ວຍໃຫ້ແບ່ງເບົາຄວາມທຸກຍາກຂອງປະຊາຊົນຢູ່ເຂດນອກ, ໂດຍສະເພາະແມ່ນນ້ອງໆນັກຮຽນ, ລູກຫຼານນັກຮຽນເຮົານີ້ແຫຼະ ທີ່ຢູ່ຫ່າງໄກສອກຫຼີກ ກໍໄດ້ເຂົ້າເຖິງການສຶກສາ. ອັນນີ້ກໍຕ້ອງຂໍຂອບໃຈນຳປະເທດຍີ່ປຸ່ນເປັນພິເສດ, ພິເສດສຸດ ເຈົ້າຍິງຍີ່ປຸ່ນເພິ່ນຈະເດີນທາງມາຢ້ຽມຢາມ ສປປ ລາວນີ້